ເອົາ ມາລຸ້ນດ່າງຕໍ່ໄປ. ໂອ້ ດ່າງນີ້ກໍຄືເກົ່າ. ໝານໂຕໜຶ່ງພີ່ນ້ອງເອີຍ. ຄັກໆໆໆ. ໂອ້ ພີ່ນ້ອງເອີຍ ນ້ອຍໆ ບໍ່ແມ່ນໜູຫວາຍນີ້ນະ. ຈັກໜູຫຍັງລະ. ສະບາຍດີ ແລະກະສະຫວັດດີ FC ທາງຝັ່ງລາວ ທາງຝັ່ງໄທ ພີ່ນ້ອງເອີຍ ທີ່ເຂົ້າມາຕິດຕາມ ແລະ ຮັບຊົມນຳກັນ. ມື້ນີ້ກະຊິໄດ້ໄປຢາມກັບແລ້ວພີ່ນ້ອງເອີຍ ວ່າຊິເປັນຈັ່ງໃດເນາະ. ຈັ່ງໃດກະມາຢາມມັນນຳກັນພີ່ນ້ອງເອີຍ ວ່າຊິໝານຫຼືບໍ່ໝານ. ເພາະວ່າຕອນນີ້ກະຕອນເຊົ້າໆ ພີ່ນ້ອງ ບັນຍາກາດຕອນເຊົ້າໆ ນົກກຳລັງຕື່ນມາພີ່ນ້ອງເອີຍ ນົກກຳລັງຕື່ນ ຕອນເຊົ້າໆ 6 ໂມງ. ມາຕິດຕາມນຳກັນພີ່ນ້ອງເອີຍ. ໃຜທີ່ເຂົ້າມາແລ້ວກົດຕິດຕາມໃຫ້ແດ່ເດີພີ່ນ້ອງ ກົດຕິດຕາມ ກົດໄລໃຫ້ແດ່ ເປັນກຳລັງໃຈ ຊິໄດ້ເຮັດຄລິບຕໍ່ໄປພີ່ນ້ອງເອີຍ. ຕອນນີ້ກະກຳລັງຊິໄປຢາມກັບ ວ່າຊິເປັນຈັ່ງໃດ ໝານຫຼືບໍ່ໝານ. ເພາະວ່າໜູກະບໍ່ຢາກຫຼາຍແລ້ວພີ່ນ້ອງເອີຍ ໜູກະບໍ່ຢາກຫຼາຍແລ້ວ. ເອົ້າ ຖືກບໍ່? ຕອນນີ້ກໍຍັງບໍ່ທັນໄດ້ຮອດພີ່ນ້ອງເອີຍ ເພາະວ່າເຮົາກໍໄດ້ກັບດັກໜູຢູ່ຖ້ຳພີ່ນ້ອງ ກັບດັກຢູ່ຖ້ຳວ່າຊິເປັນຈັ່ງໃດ ໝານຫຼືບໍ່ໝານຮອບນີ້ນະ. ຂໍໃຫ້ໝານໆ ແດ່ພີ່ນ້ອງເອີຍ. ໂອ້ຍ ໂອ້ ມີແຕ່ຢາກລົ້ມພີ່ນ້ອງ. ຟາກເບື້ອງນັ້ນກະເປັນເຂົາເຈົ້າຖາງໄຮ່ພີ່ນ້ອງພຸ້ນ ສີແດງໆ ນະ ໄຮ່ ໂອ້ ເປັນເຮັກຕາ 2 ເຮັກຕາເລີຍພີ່ນ້ອງ. ບັນຍາກາດຕອນເຊົ້າໆ ໂອ້ ສຽງນົກຫຼາຍ ນົກຫຼາຍ ນົກຫຼາຍພີ່ນ້ອງ. ນີ້ ຢູ່ຟາກເບື້ອງນີ້ ໄປ ຈັ່ງໃດກະໄປຕິດຕາມ ແລະ ຮັບຊົມນຳກັນພີ່ນ້ອງ. ຕອນນີ້ກໍຍັງຊິຮອດແລ້ວພີ່ນ້ອງ ຊິຮອດຈຸດທີ່ວ່າເຮົາໃສ່ມື້ວານນີ້ແຫຼະ ວ່າມັນຊິເປັນຈັ່ງໃດພີ່ນ້ອງ. ໂອ້ຍ ພີ່ນ້ອງເອີຍ ພຸ້ນ ບໍ່ໝານ ບໍ່ໝານ ດ່າງໜຶ່ງພີ່ນ້ອງເອີຍ ດ່າງແລກນີ້ນະບໍ່ໝານ ບໍ່ໄດ້ມີຫຍັງກິນເລີຍພີ່ນ້ອງ. ໂອ້ຍ ແລ້ວ ດ່າງແລກພີ່ນ້ອງເອີຍ ບໍ່ໄດ້ມີຫຍັງມາຕອມກິນຊ້ຳ. ເອົາ ມາລຸ້ນດ່າງຕໍ່ໄປພີ່ນ້ອງເອີຍ. ໂອ້ ດ່າງນີ້ກໍຄືເກົ່າພຸ້ນ. ໂອ້ຍ ສອງດ່າງແລ້ວ ຢາມສອງດ່າງແລ້ວພີ່ນ້ອງເອີຍ. ສອງດ່າງແລ້ວ ແຕ່ວ່າບໍ່ໝານ ບໍ່ຮູ້ວ່າຊິໝານຫຼືບໍ່ໝານມື້ນີ້ນະ. ເພາະວ່າແຕ່ເກົ່າກະເຄີຍຖືກແຕ່ພີ່ນ້ອງເອີຍ ໃສ່ຢູ່ນີ້ນະ ແຕ່ມື້ນີ້ບໍ່ຮູ້ເປັນຫຍັງວະ. າລຸ້ນຕໍ່ ມາລຸ້ນຕໍ່ດ່າງຕໍ່ໄປພີ່ນ້ອງເອີຍ ວ່າມັນຊິເປັນຈັ່ງໃດ. ຊິໄປຫາບ່ອນຖ້ຳເລີຍພີ່ນ້ອງເອີຍ. ຕ້ອງໄດ້ກົ້ມຫົວອີກພີ່ນ້ອງເອີຍ. ໂອ້ຍ ຫົນທາງມັນຍາກ ບໍ່ມີຜູ້ໃດໄປກໍມັນຍາກພີ່ນ້ອງເອີຍ. ຕອນນີ້ກໍມາຮອດແລ້ວ ບ່ອນທີ່ວ່າເຮົາໄປໃສ່ມື້ວານນີ້ເນາະພີ່ນ້ອງເອີຍ ກໍຄືບ່ອນຈຸດທີ່ວ່າຖ້ຳພີ່ນ້ອງ. ຕ້ອງໄດ້ເອົາໄຟສາຍມາ ຖ້າບໍ່ໄດ້ເອົາໄຟສາຍກໍເຮົາບໍ່ເຫັນເດ້ພີ່ນ້ອງເອີຍ. ມາ ເອົາໄຟສາຍອອກກ່ອນ. ນີ້ ເອົາໂຄມມາພີ່ນ້ອງເອີຍ. ຢູ່ນີ້ກໍດ່າງໜຶ່ງພີ່ນ້ອງເອີຍ. ໂອ້ຍ ພຸ້ນນະ ບໍ່ມີຫຍັງມາກິນເລີຍພີ່ນ້ອງເອີຍ. ໂອ້ ຕາຍ ຕາຍ ມື້ນີ້ບໍ່ໝານອີ່ຫຼີມື້ນີ້ນະ. ເອົາ ມາລຸ້ນດ່າງຕໍ່ໄປ. ໂອ້ ດ່າງນີ້ກໍຄືເກົ່າ ຄືເກົ່າ ຄືເກົ່າພີ່ນ້ອງເອີຍ. ພຸ້ນ ອັນນັ້ນກໍຄືເກົ່າພຸ້ນ. ມາ ໂອ້ ດ່າງນີ້ພີ່ນ້ອງເອີຍ ດ່າງນີ້ກໍຄືເກົ່າ ຄືເກົ່າພີ່ນ້ອງເອີຍ. ບໍ່ລັ່ນຊ້ຳອີກ ເປັນຈັ່ງໃດວະ ກັບນີ້ນະ. ມັນກິນຢູ່ໃດ໋ພີ່ນ້ອງເອີຍ ນີ້ ເຫັນບໍ່? ຖືວ່າຈັກຈັ່ງໃດວະ ຫາກັບນີ້ນະ. ມິດຈ້ອຍພີ່ນ້ອງເອີຍ ບໍ່ໄດ້ຈັກໂຕ. ອໍ ເສຍດາຍແຮງພີ່ນ້ອງເອີຍ. ດ່າງໜຶ່ງນະມັນກິນຢູ່ ແຕ່ວ່າບໍ່ໄດ້ຊ້ຳ ຈັກເປັນຫຍັງບໍ່ຮູ້ພີ່ນ້ອງເອີຍ. ມັນກິນຢູ່ດ່າງໜຶ່ງນະ ດ່າງໂຕຢູ່ໃນສຸດນະພີ່ນ້ອງເອີຍ. ບໍ່ລັ່ນເສີຍ ກັບນັ້ນກໍໄດ້. ຍັງອີກສອງສາມດ່າງນີ້ແຫຼະພີ່ນ້ອງເອີຍ ຖ້າບໍ່ໝານກໍຮຽບຮ້ອຍ ບໍ່ໄດ້ກິນມື້ນີ້ນະພີ່ນ້ອງເອີຍ. ຖ້າບໍ່ໝານກໍບໍ່ໄດ້ກິນແລ້ວບາດນີ້ນະ. ມາລຸ້ນດ່າງຕໍ່ໄປສອງສາມດ່າງ ວ່າມັນຊິເປັນຈັ່ງໃດ. ຮອບນີ້ມັນຊິເປັນຈັ່ງໃດ? ນີ້ ຄືວ່າສີກຕົກແລ້ວພີ່ນ້ອງ ເກັ່ງໆນີ້ ເບິ່ງ ມັນລັ່ນແລ້ວພີ່ນ້ອງ ອັນນີ້ນະ. ແຕ່ວ່າໜູຫຼືບໍ່ໜູ ບໍ່ແມ່ນໜູ. ໂອ້ ໝານຢູ່ເດ້ພີ່ນ້ອງເອີຍ. ພີ່ນ້ອງເອີຍ ໂຕໜຶ່ງ ໂຕໜຶ່ງພີ່ນ້ອງ ໝານໂຕໜຶ່ງພີ່ນ້ອງເອີຍ. ຄັກໆໆໆ ໂອ້ ພີ່ນ້ອງເອີຍ ນ້ອຍໆ ບໍ່ແມ່ນໜູຫວາຍນີ້ນະ ຈັກໜູຫຍັງລະ. ໝານແລ້ວພີ່ນ້ອງເອີຍ ໝານແລ້ວ ໝານແລ້ວພີ່ນ້ອງເອີຍ ໝານແຕ່ໂຕໜຶ່ງ ໝານໂຕນ້ອຍໆ ພີ່ນ້ອງເອີຍ. ໂອ້ ອັນນີ້ກໍຄືເກົ່າພີ່ນ້ອງ. ຄືວ່າບັກຄັກໆ ມື້ວານນີ້ພີ່ນ້ອງ ມັນກິນຢູ່ບໍ່ນີ້ນະ. ມາຕອນນີ້ບັດບໍ່ເຫັນ ເຫັນຖືກ ໂອ້ຍ. ດ່າງສຸດທ້າຍ ທ້າຍສຸດແລ້ວພີ່ນ້ອງເອີຍ ຕອນນີ້ນະ. ດ່າງທີ່ນີ້ກະ ໂອ້ຍ ພີ່ນ້ອງເອີຍ ບໍ່ໄດ້ລັນຊ້ຳ. ໄດ້ແຕ່ໂຕດຽວຫັ້ນແຫຼະພີ່ນ້ອງເອີຍ. ເບິ່ງມັນກິນໄດ້ໝົດພີ່ນ້ອງເອີຍ. ກັບຫານີ້ບໍ່ລັນເຊີຍ. ຜົນງານມື້ນີ້ພີ່ນ້ອງເອີຍ ໄດ້ແຕ່ໂຕດຽວນີ້ແຫຼະ. ໂອ້ຍ ພີ່ນ້ອງເອີຍ ຊິຊ່ວຍແຮງບໍ່ໝານພີ່ນ້ອງເອີຍ. ໄດ້ແຕ່ໂຕດຽວ ປົກກະຕິໄດ້ສອງໂຕສາມໂຕເດ້ພີ່ນ້ອງເອີຍ ຖ້າວ່າໄປໃສ່ນີ້ນະ. ອັນນີ້ນະບໍ່ໝານ ກະໄດ້ບຸນແລະໄດ້ແຕ່ໂຕດຽວພີ່ນ້ອງເອີຍ. ຖ້າບໍ່ໄດ້ໄດ້ຈັກໂຕນະ ໂອ້ຍ ພີ່ນ້ອງເອີຍ ບໍ່ໄດ້ກິນເລີຍ. ຈັ່ງໃດຄລິບນີ້ກະບ່າວວົງກະຊິໄດ້ພໍສ່ຳນີ້ກ່ອນພີ່ນ້ອງເອີຍ ເພາະວ່າຕອນນີ້ກະ 8 ໂມງແລ້ວພີ່ນ້ອງເອີຍ ຫິວເຂົ້າແລ້ວພີ່ນ້ອງເອີຍ. ຈັ່ງໃດກະຊິໄດ້ກັບບ້ານກັບຊ່ອງກ່ອນ ແລະຂໍຂອບໃຈ FC ທີ່ເຂົ້າມາຕິດຕາມຮັບຊົມແຕ່ຕົ້ນຈົນຈົບພີ່ນ້ອງເອີຍ. ຈັ່ງໃດຄລິບນີ້ບ່າວວົງກະຊິຂໍລາກ່ອນພີ່ນ້ອງເອີຍ ສະບາຍດີ. ແມ່ມັນບໍ່ໄດ້ຖ່າຍ. ຈັກໄມ້ຫຍັງນີ້ພີ່ນ້ອງເອີຍ ເບິ່ງເຂົາເຈົ້າຕັດນີ້ນະ ນີ້ ບໍ່ແມ່ນໄມ້ດູ່ເດ້ພີ່ນ້ອງ ເຂົາຕັດນີ້. ກັບບ້ານແລ້ວຕອນນີ້ນະ ໄດ້ແຕ່ໂຕດຽວພີ່ນ້ອງເອີຍ ບໍ່ໄດ້ໄດ້ຫຼາຍ. ຄັນໄດ້ຫຼາຍນະ ໂອ້ ກິນນະອີ່ມ. ອັນນີ້ນະ ກິນຄົນດຽວນະໄດ້ຢູ່ພີ່ນ້ອງ ກິນຫຼາຍຄົນນະບໍ່ພໍ. ໄດ້ຈັກສອງໂຕພຸ້ນແຫຼະ ມັນຈຶ່ງພໍພີ່ນ້ອງ.